ແຕ່ໃສ? ມາແຕ່ຜູ້ນຳ, ຜູ້ນຳເລວຊາມ, ຜູ້ນຳໜ້າໄວ້ຫຼັງຫຼອກ, ຜູ້ນຳຫຼອກລວງ, ລັດຖະບານໂຈນ, ລັດຖະບານພວກຜີເຜດຜີສາດ, ມັນຫຼອກລວງໂລກ. ໃຜຊິເຊື່ອມັນ? ນີ້ ເຮົາຕ້ອງເຂົ້າໃຈວ່າ ເງິນເດືອນເຈົ້າ 11 ລ້ານ, ເງິນເດືອນເຈົ້າຜູ້ໃດ ຖ້າວ່າ 6-7 ລ້ານ 8 ລ້ານ ນາຍົກ, ເຮັດແນວໃດເຈົ້າໄປຊື້ຍົນເຈັດຂີ່ໄດ້? ເຮັດແນວໃດເຈົ້າມີບ້ານຫຼັງເປັນຄະລືຫາດ? ເຈົ້າເອົາເງິນມາແຕ່ໃສ? ຖ້າໄປສອບຄະດີ ໝາຍຄວາມວ່າຕິດຄະດີຫົວໂຕ. ເຂົາຮ້ອງວ່າ ສັດຈັງເວ ອະມະຕະວາຈາ, ຄວາມຈິງເປັນສິ່ງບໍ່ຕາຍ. ຖືກເປີດເຜີຍໝົດແລ້ວ ລອນຈອນນະ ທອງລຸນນະ. ເຂົາຮູ້ທາດແທ້ມຶງໝົດແລ້ວ ທອງລຸນ ໝາກສອນໄຊ. ແຕ່ວ່າບໍ່ເປັນຫຍັງ. ໃນອະດີດຜ່ານມານັ້ນ ເປັນຄວາມເລວຊາມຮ້າຍກາດທີ່ສຸດ. ຕໍ່ໄປນີ້ ສູຈະຮູ້ສຶກຖ້າສູບໍ່ປ່ຽນ. ທາງອອກທາງລົງມີເວລາອີກ 3 ເດືອນ. 3 ເດືອນ ມີເວລາຕັດສິນໃຈນະ. ເອົາອີກ 3 ເດືອນ. ຖ້ານອກຈາກ 3 ເດືອນໄປແລ້ວ ຜີຊິກິນຕັບກິນປອດສູ. ສູຊິລົ້ມຊິຕາຍ, ຫ່າກ້ອມຊິເຂົ້າບ້ານ, ຄົນພານຊິຕາຍດັບ. ພວກບໍ່ມີສິນມີທຳຊິຈິບຫາຍວາຍວອດ. ຄົນລາວຈະຕ້ອງຕື່ນໂຕຂຶ້ນທັນທີ. ຈະມີອະພິນິຫານ, ຈະມີອັນເກີດຂຶ້ນນະ. ພາຍໃນ 3 ເດືອນນີ້ ຄົນລາວຕ້ອງພ້ອມໃຈກັນເດີພີ່ນ້ອງເດີ. ປີໃໝ່ປີນີ້ ຂ້າພະເຈົ້າຢາກໄດ້ຂອງຂວັນ ຈາກລູກຈາກຫຼານ, ຈາກພໍ່ແມ່ພີ່ນ້ອງປະຊາຊົນຄົນລາວທັງໃນແລະນອກ. ຂ້າພະເຈົ້າຢາກເຫັນຄົນລາວຜະນຶກກຳລັງກັນ ສາມັກຄີກັນ ເປັນນ້ຳໜຶ່ງໃຈດຽວ. ຂໍລູກຫຼານຄົນລາວຄົນໄທຈົ່ງຢູ່ດີມີແຮງ, ໃຫ້ແຕ່ໂຊກແຕ່ລາບ, ສຸຂະພາບເຂັ້ມແຂງ, ສົ່ງເສີມເສລີພາບ ແລະ ປະຊາທິປະໄຕຕໍ່ໄປ. ຂໍພວກທ່ານອາຍຸໝັ້ນຂວັນຍືນ, ຂໍພວກທ່ານຖືກຫວຍລວຍເບີ, ຂໍພວກທ່ານມີໃຈເປັນທຳ, ມີໃຈເປັນທານ. ຂອບພະຄຸນມາກໆ, ຂອບໃຈຫຼາຍໆ. ລາຕີສະຫວັດ. Merci beaucoup. Good night. Bonne nuit. Bye bye. ພົບກັນໃໝ່ໃນມື້ອື່ນ. See you tomorrow. À demain. Bye bye. Merci.